ນຂອງແມ່ບິ້ງເນາະພີ່ນ້ອງເນາະ ຂອງແມ່ຮັກບ່າວພາມີນີ້ ຊິໄດ້ຕໍ່ເຕີມອອກ ເຮັດຮົ້ວພີ່ນ້ອງເອີຍ. ຂັ້ນຕອນຕໍ່ໄປແມ່ນເຮັດຮົ້ວເນາະ ເພາະວ່າບ່າວພາມີສັ່ງເສົາມາ ເສົາ 2 ແມັດ ເສົາ 2 ແມັດ 5 ພີ່ນ້ອງເອີຍ ແລະ ເສົາ 2 ແມັດ 50 ເສົາຮົ້ວເນາະ ແລ້ວກໍມີດິນບລັອກນີ້ 500 ກ້ອນພີ່ນ້ອງ. ເສົານີ້ 20 ເສົາ ເສົາໜຶ່ງແມ່ນລາຄາ 400,000 ພີ່ນ້ອງເອີຍ 20 ເສົາກໍ 8 ລ້ານ ແລ້ວກໍດິນບລັອກເນາະພີ່ນ້ອງເນາະ 2,605,200 ພີ່ນ້ອງເອີຍ ກ້ອນໜຶ່ງ. ກາບສະບາຍດີ ສະບາຍດີ ສະຫວັດດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັບບ່າວພາມີຕອນຊ່ວງຄ່ຳໆ ພີ່ນ້ອງເອີຍເນາະ. ມື້ນີ້ກະຊິໄປອັບເດດເບິ່ງເຮືອນແມ່ບິ້ງກ່ອນພີ່ນ້ອງເອີຍ ຫຼັງຈາກວ່າຝົນຕົກມື້ສອງມື້ພີ່ນ້ອງເອີຍ. ທາງບ່າວພາມີກະສັ່ງເຄື່ອງມາເພີ່ມເນາະພີ່ນ້ອງເນາະ. ທາງບ່າວພາມີກະໄດ້ສັ່ງຫີນພີ່ນ້ອງເອີຍ ສັ່ງຫີນສັ່ງເສົາມາເນາະ ເພາະວ່າທາງໜ້າບ້ານແມ່ບິ້ງນີ້ຍັງເປັນນີ້ຢູ່ພີ່ນ້ອງເອີຍ ເປັນດິນທຳມະດາຢູ່ເນາະ. ສັ່ງຫີນບົດມາພີ່ນ້ອງເອີຍ ກະສີຄົນລະສີພີ່ນ້ອງເນາະ ກະງາມອີກແບບໜຶ່ງ ບໍ່ແມ່ນສີດຳ ແຕ່ເປັນສີແບບນີ້ພີ່ນ້ອງເອີຍ. ໂດຍ ເອົາ ຖືວ່າເຮືອນຊານຂອງແມ່ບິ້ງເນາະພີ່ນ້ອງເນາະ ຂອງແມ່ຮັກບ່າວພາມີນີ້ ຊິໄດ້ຕໍ່ເຕີມອອກ ເຮັດຮົ້ວພີ່ນ້ອງເອີຍ. ຂັ້ນຕອນຕໍ່ໄປແມ່ນເຮັດຮົ້ວເນາະ ເພາະວ່າບ່າວພາມີສັ່ງເສົາມາ ເສົາ 2 ແມັດ ເສົາ 2 ແມັດ 5 ພີ່ນ້ອງເອີຍ ມີ 20 ເສົາ ຫຼືວ່າ 20 ຕົ້ນເນາະ. ນີ້ແຫຼະ ເສົາ 2 ແມັດ 50 ເສົາຮົ້ວເນາະ ແລ້ວກໍມີດິນບລັອກນີ້ 500 ກ້ອນພີ່ນ້ອງ. ເສົານີ້ 20 ເສົາ ເສົາໜຶ່ງແມ່ນລາຄາ 400,000 ພີ່ນ້ອງເອີຍ 20 ເສົາກໍ 8 ລ້ານ ແລ້ວກໍດິນບລັອກເນາະພີ່ນ້ອງເນາະ 2,605,200 ພີ່ນ້ອງເອີຍ ກ້ອນໜຶ່ງ. ດິນບລັອກນີ້ກໍມາກໍ່ຮົ້ວນີ້ແຫຼະ ເພິ່ນມາສົ່ງແຕ່ມື້ກ່ອນພຸ້ນແຫຼະພີ່ນ້ອງເອີຍ. ຝັງລົງກໍ 50 ເຊັນ. ອັບເດດໃຫ້ແມ່ກັບພໍ່ເພິ່ນເບິ່ງເນາະ. ໂດຍ ແລ້ວກໍມີຫີນລົດໜຶ່ງພີ່ນ້ອງເອີຍ ຖ້າໃຫ້ມັນແດດກ່ອນຈັ່ງຊິສະດິນ. ມັນຢາກຈືນເດ້ ຄັນເຮົາບໍ່ໃສ່ ຄັນໃສ່ນີ້ມັນກະແຈບພີ່ນ້ອງ. 2 ລ້ານກວ່າ ລົດໜຶ່ງ. ນີ້ແມ່ນບ່າວພາມີແຈ້ງບອກແມ່ເພິ່ນຮຽບຮ້ອຍເນາະ ທີ່ເຮົາຊື້ພີ່ນ້ອງເອີຍ. ຖືວ່າມີການຄືບໜ້າພີ່ນ້ອງເອີຍ. ດຽວຈະໃຫ້ເບິ່ງບິນກ່ອນ. ເອົາເນາະ ອັນນີ້ກໍຊິແມ່ນເປັນບິນເຄື່ອງເນາະພີ່ນ້ອງເນາະ. ເສົານີ້ແມ່ນ 20 ເສົາ ລາຄາ 400,000 ກັບ 8 ລ້ານພີ່ນ້ອງ. ດິນບລັອກນີ້ 500 ກ້ອນ ກ້ອນລະ 5,200 ກໍ 2 ລ້ານ 6 ລວມເປັນ 10 ລ້ານກັບ 600,000 ກີບເນາະພີ່ນ້ອງເນາະ. ນີ້ທີ່ເຮົາຊື້ມາສອງຢ່າງນີ້ເດ້ພີ່ນ້ອງ ອິດນີ້ກັບເສົານີ້ 10 ລ້ານ 6 ແສນ. ຫຼານແມ່ບິ້ງນີ້ ຄືຊິແມ່ນອາບນ້ຳພີ່ນ້ອງເອີຍ. ສັ່ງເຄື່ອງມາໄວ້ໃຫ້ຊ່າງລົດເພິ່ນ ໂທຫາເພິ່ນມື້ກ່ອນນີ້ ເພິ່ນວ່າປະມານອາທິດໜຶ່ງພີ່ນ້ອງເອີຍ ເພື່ອເພິ່ນແລ້ວວຽກ ເພິ່ນວ່າເນາະ ໃຫ້ສັ່ງເຄື່ອງມາຖ້າ. ກໍບໍ່ໄດ້ຮົ່ວໄດ໋ລະເນາະພີ່ນ້ອງເນາະ ຫຼັງຈາກວ່າເຮົາຕໍ່ເຕີມຂ້າງອອກ ກໍຄັກພີ່ນ້ອງເອີຍ. ຖ້າໃຫ້ມັນແດດເນາະ ຈັ່ງຊິປັບພີ່ນ້ອງເອີຍ ສະ ແຕ່ວ່າຄັນບໍ່ພໍລົດໜຶ່ງນີ້ ກໍຊິຊື້ມາຕື່ມອີກ. ໜ້າຈະທາງນີ້ເນາະ ບ່ອນແມ່ວ່າໃຫ້ຈົ່ງພີ່ນ້ອງເອີຍ. ນີ້ ຖ້າບໍ່ປ່ອງນີ້ແຫຼະພີ່ນ້ອງເອີຍ ເພາະວ່າເພື່ອເຮົາຂັບລົດມາແຕ່ພຸ້ນກໍຊິໄປທາງນີ້ເລີຍເນາະ. ເພາະວ່າດິນຂ້າງໆ ພີ່ນ້ອງເນາະ ບາງທີເພິ່ນຢາກຂາຍອະນາຄົດຂ້າງໜ້າ. ນີ້ກໍຮົ້ວພີ່ນ້ອງເອີຍ ປະຕູໃຫຍ່ ເສົາໃຫຍ່ສອງເສົາ ທາງໜ້ານີ້ 10 ເສົາພີ່ນ້ອງເນາະ. ຮົ້ວນີ້ທາງຂ້າງນີ້ກໍ 10 ພໍດີເປັນ 20 ທາງພຸ້ນກໍກໍ່ເລີຍທາງນັ້ນເນາະ. ທາງພຸ້ນກໍກໍ່ແລ້ວກໍໃສ່ເຫຼັກພີ່ນ້ອງເອີຍ ທາງໜ້າກໍກໍ່ແລ້ວກໍໃສ່ເຫຼັກກັນນະ. ແລະ ຫຼັງໆ ທາງຂ້າງທາງຕູ້ຄຳພຸ້ນຫັ້ນແມ່ນກໍ່ຂຶ້ນເລີຍ ແລ້ວກໍເຮັດປະຕູນ້ອຍພີ່ນ້ອງເອີຍ ພໍໄດ້ທ່ຽວໄປທ່ຽວມາຫາຕູ້ຄຳ ຕູ້ຄຳທ່ຽວມາຫາປ້າໂກ້ເນາະ. ບ່າວໂສດຢູ່ຜູ້ດຽວນີ້ ບໍ່ກ້າເອີ້ນແຫຼະ ຢູ່ໃນອາບນ້ຳບໍ່ຈັກ. ໂກ້ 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 ນອນບໍ່ຈັກ ຄືຊິນອນພຸ້ນແຫຼະ 8 ໂມງພຸ້ນແຫຼະພີ່ນ້ອງເອີຍ. ເພາະວ່າແມ່ນີ້ຊິເຮັດຄົວນອກພີ່ນ້ອງເອີຍ. ນີ້ ເສົາມານີ້ແຫຼະ ກໍ່ປະມານນີ້ ຫຍັບອອກມານີ້ ແລ້ວກໍຫາມອັນນ່າໃສ່ພີ່ນ້ອງເອີຍ ຫາມຊິງລ້າງຖ້ວຍຫັ້ນແຫຼະເຂົ້າມາ. ທາງນີ້ກໍກໍ່ຂຶ້ນ ກໍ່ອັດພີ່ນ້ອງ ເວລາເຮົາແນມກໍບໍ່ໃຫ້ເຫັນຫ້ອງນ້ຳເນາະ. ກໍ່ມາຫັ້ນ ມານີ້ພີ່ນ້ອງເອີຍ ເຮັດເປັນໂຕແອວພຸ້ນແຫຼະເນາະ. ເອົາໄວ້ເບິ່ງບັດຊ່າງມາພຸ້ນແຫຼະພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ແມ່ຕູ້ເຜົາຖ່ານພີ່ນ້ອງເອີຍ ເພິ່ນກໍບໍ່ໄດ້ໄຕ້ໄຟເນາະ ມີແຕ່ໄຟໂຊລາເຊວເພິ່ນນັ້ນແຫຼະແມບໆຢູ່. ມື້ສອງມື້ເພິ່ນກໍມານອນເຮືອນພີ່ນ້ອງເອີຍ ນອກຈາກມີຖ່ານແລ້ວກໍເຝົ້າຖ່ານ. ແມ່ຕູ້ເພິ່ນມີມັນປູກເນາະ ເພິ່ນເອົາມັນມາປູກ ປອດ ຕູ້ຄຳນີ້. ໝາກເຜັດແມ່ຕູ້ນີ້ປູກງາມເດ້ພີ່ນ້ອງເອີຍ ບັດບ່າວພາມີປູກພັດບໍ່ໄດ້ງາມແບບລາວເດ້. ດິນເຮົາພັດເຮົາຄູນເນາະ ດິນແມ່ຕູ້ພັດລາວບໍ່ໄດ້ຄູນ. ອັນນີ້ກໍມືດໄດ໋ພີ່ນ້ອງ ເພາະວ່າກາງຄືນຫັ້ນແມ່ຕູ້ລາວກໍບໍ່ໄດ້ໄຕ້ໄຟເນາະ ບໍ່ໄດ້ໄຕ້ຟືນໄຕ້ໄຟດອກ ໃຊ້ຕູ້ໂຊລາເຊວພີ່ນ້ອງ. ລາວກໍປິດໄວ້ພີ່ນ້ອງເອີຍ ບັດມື້ເພິ່ນມານອນເພິ່ນກໍເປີດເນາະ. ອ້າ ຝົນມາແລ້ວພີ່ນ້ອງ ພຸ້ນ ເປັນໂງນຢູ່. ສ່ຳຊິຕາກຜ້າບ່າວໂກ້ນີ້ພີ່ນ້ອງເອີຍ. ໂຊລານີ້ຄືຢູ່ໃນວະ ຢູ່ໃນອັນໜຶ່ງເນາະ ຢູ່ໃນອັນໜຶ່ງຂອງແມ່ບິງ ຂ້າງໃນອັນໜຶ່ງ ໜ້າຈະຍັງບໍ່ທັນໃສ່ພີ່ນ້ອງ. ອັນນີ້ນະ ຍັງຈະບໍ່ມີບ່ອນໃສ່ບໍ ຫຼືວ່າຊິໃສ່ຢູ່ໃສ ເພາະວ່າທາງຂ້າງນະເພິ່ນໃສ່ແລ້ວ. ນອນໄດ້ນີ້ບ່າວໂກ້ນີ້ 8 ໂມງພຸ້ນແຫຼະພີ່ນ້ອງ ລາວເຮັດວຽກ. ນີ້ ຂ້າງນີ້ ຂ້າງນີ້ອັນໜຶ່ງ. ບໍ່ເປັນຫຍັງພີ່ນ້ອງເອີຍ ສ່ຳນີ້ ຝົນສ່ຳນີ້ບໍ່ເປັນຫຍັງ ເພາະວ່າເຮົາເຮັດຄັກແລ້ວຫັ້ນນະ. ມາໃສ່ກໍແບບມັນຊິເຂົ້າກັນເລີຍພີ່ນ້ອງເອີຍ ກັບເຮົາເທພື້ນເນາະ. ອັນນີ້ກໍຂາວເດ້ ອອກຂາວໆ ອັນນັ້ນກໍຂາວ ແຕ່ທາງນີ້ເປັນທາງສີດຳເນາະ. ເລີ່ມອອກມາຢູ່ແລ້ວພີ່ນ້ອງເອີຍ ຄົນຫຼາຍເລີຍ. ໄປເນາະ ຊິໄດ້ກັບກ່ອນ. ພຸ້ນແຫຼະ 8 ໂມງພຸ້ນແຫຼະພີ່ນ້ອງເອີຍ ເພິ່ນຈັ່ງເຮັດວຽກເນາະ ເພາະວ່າ ກາງເວັນເພິ່ນກໍນອນພັກຜ່ອນນະ ເພາະວ່າເພິ່ນເຮັດວຽກກາງຄືນພີ່ນ້ອງເອີຍ ເຮັດຢູ່ຄອມເພິ່ນນັ້ນແຫຼະ. ອັນນີ້ຕອນໜຶ່ງ 90,000 ພີ່ນ້ອງ ຄືຍັງບໍ່ເຫັນເຈົ້າຂອງເພິ່ນມາແບ່ງຂາຍ ເພາະເພິ່ນດຸດໃໝ່ໆເນາະ ເພິ່ນວ່າຕອນລະ 90,000 90,000 ນີ້ ແຖວໜ້າເຮືອນ ຂ້າງເຮືອນແມ່ບິ້ງນີ້. ເຊົ້ານີ້ລາວກໍຊື້ອອກມາຕໍ່ເດ້ພີ່ນ້ອງນີ້ ຂ້າງເຮືອນບ່າວພາມີນີ້ ເພິ່ນຊິເຮັດຮົ້ວແຫຼະ. ລາວເຮັດຮົ້ວແຫຼະພີ່ນ້ອງ ລາວຊື້ມາໃໝ່ ຊື້ໃໝ່ເນາະ. ແຕ່ກີ້ດິນລາວຄ່ານັ້ນແຫຼະ ລາວຊື້ອອກ ຫາກໍຊື້ອອກມາໃໝ່ນີ້. ເພິ່ນຊິຂຶ້ນເດືອນ 12 ນີ້ແຫຼະພີ່ນ້ອງເອີຍ. ເລາະເບິ່ງຍາມແລງໆ ພີ່ນ້ອງ ແຖວນີ້ເຈົ້າຂອງເພິ່ນຍັງບໍ່ໄດ້ອອກມາຢູ່. ເນາະ ກໍແຫຼະ ທາງນີ້ບໍ່ທາງອອກນະ. ບໍ່ຊ່າງແອ ທາງນີ້ບໍ່ທາງອອກນະ? ແມ່ນ. ທາງອອກແຫຼະ ແມັດລະ 250,000. ເອີ ຄັກອີ່ຫຼີເນາະ ເສົາຮົ້ວເພິ່ນ ປ້າ ຂຸດລົງ. ຫວ່າງໜຶ່ງເທົ່າໃດກໍເຈົ້າເວົ້າວານນີ້ຫະ? ຕອນນີ້ 4 ແມັດ 50 ບໍ່ 2 ແມັດ 50. ເອີ ລາຄາຫັ້ນຫວ່າງໜຶ່ງ 250,000 ພີ່ນ້ອງ. ເອີ ເສົາ 2 ແມັດ 50 ຄືກັບເຮືອນແມ່ບິ້ງຄືກັນ. ປ້າໂທ້ ມືດຝົນພີ່ນ້ອງ ເບິ່ງແດ່ ນີ້ ຈັກຝົນຫຼືຊິແດດຊິມາ. ສາວລາຕີນີ້ ເອີ ສາວລາຕີມາພີ່ນ້ອງເອີຍ. ບ່າວພາມີກໍຮົກໆ ໄດ້ເຮືອນນະພີ່ນ້ອງ. ມັນຕຸຍຊ່ວງມັນແດດນະພີ່ນ້ອງ ເບິ່ງໃນຕົ້ນອັນນີ້ຫະ ເນາະ ບໍ່ງາມ. ຕົ້ນໝາກມ່ວງຫະງາມແຫຼະພີ່ນ້ອງເອີຍ ງາມແຫຼະຕົ້ນໝາກມ່ວງບ່າວພາມີ. ໝາກມ່ວງອັນນັ້ນແຫຼະພີ່ນ້ອງ ໝາກມ່ວງແອັບເປິ້ນຫັ້ນນະ ໝາກໃຫຍ່ໆ ຫະ. ນີ້ກໍກິນແຫຼະພີ່ນ້ອງເອີຍ ມັນສົ້ມແຮງ ສົ້ມໆ ເບິດເລີຍ ນີ້. ອັນນີ້ມາປູກໃໝ່ ກຳລັງແຕກຍອດອອກ. ບໍ່ມີເວລາຮອດຄົວພີ່ນ້ອງເອີຍ ຜັກກໍບໍ່ຢາກງາມແລ້ວຊ່ວງນີ້. ເຈົ້າຂອງກໍໄປຖ່າຍຄລິບເນາະ ຫຍ້າຂຶ້ນເຕັມພີ່ນ້ອງເອີຍ. ບໍ່ທັນມີເວລາອັນຮັກສາ. ເບິ່ງແດ່ ໝາກໂຕນກໍພຸ້ນ ອັນນີ້ກໍໝາກໂຕນພີ່ນ້ອງເອີຍ ທາງນອກພຸ້ນ. ໃຫ້ເຈົ້າຂອງເພິ່ນຊິເຮັດຮົ້ວ ເຈົ້າຂອງດິນຂ້າງນີ້ແຫຼະພີ່ນ້ອງເອີຍ. ເພິ່ນກໍບອກບ່າວພາມີແຫຼະວ່າເພິ່ນຊິເຮັດຮົ້ວເນາະ ເຮັດຮົ້ວຂ້າງນີ້ແຫຼະພີ່ນ້ອງເອີຍ ແຕ່ກໍໃຊ້ນຳກັນເພິ່ນວ່ານະ. ທາງເຮົາ ເຮົາກໍທາຊົງທາສີໄດ້ເນາະ ເພິ່ນວ່າເນາະ ເພາະວ່າເພິ່ນຊິຂຶ້ນເດືອນ 12 ໃຫ້ມັນທັນເດືອນ 12 ເພິ່ນວ່າພີ່ນ້ອງ. ແຕ່ເພິ່ນຊິເຮັດຫັ້ນນະ ຮົ້ວຂ້າງນີ້ເນາະ. ບ່າວພາມີວ່າບໍ່ມີເງິນກໍບໍ່ໄດ້ອອກນຳກັນດອກພີ່ນ້ອງ ເພິ່ນອອກເອງເພິ່ນເນາະ. ມີແຕ່ວ່າເພິ່ນກໍຊິກໍ່ 2 ແມັດພີ່ນ້ອງເອີຍ ເສົາເພິ່ນ 2 ແມັດ 50 ພຸ້ນແຫຼະ ກໍຊິສູງເຕີບເນາະ. ແລ້ວກໍຮອດທາງນັ້ນ ເຂດແດນຢູ່ຫັ້ນພີ່ນ້ອງ ກໍໄປພຸ້ນ. ແຕ່ຂອງບ່າວພາມີທາງໜ້ານີ້ພີ່ນ້ອງເອີຍ ຊ່າງເພິ່ນ ຊ່າງອັນນີ້ແຫຼະ ເພິ່ນເອົາ ຄືວ່າແມັດໜຶ່ງນະ 250,000 ເພິ່ນວ່າເນາະ. ໄປພີ່ນ້ອງເອີຍ ກໍຊິປະມານນີ້ແຫຼະເນາະ ຄລິບນີ້ກໍໄດ້ໄປອັບເດດເບິ່ງເຮືອນຊານແມ່ບິ້ງ ແລ້ວກໍຍ່າງເລາະມາພີ້ເລີຍພີ່ນ້ອງເອີຍ. ໂດຍຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ກັບແມ່ທີ່ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ແມ່ບິ້ງພໍ່ເພັດເນາະ ທີ່ວ່າໃຫ້ບ່າວພາມີດຳເນີນການຕໍ່ອີກພີ່ນ້ອງ ເຮືອນຊານເພິ່ນ ໃຫ້ອັນເຮັດຮົ້ວພີ່ນ້ອງເອີຍ ແລ້ວກໍເຮັດຄົວທາງນອກເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ທີ່ວ່າໄວ້ເນື້ອເຊື່ອໃຈລູກ ທີ່ໃຫ້ເບິ່ງເຮືອນເບິ່ງຊານໃຫ້ເນາະ ໂດຍ ຈ້າງຊ່າງໃຫ້ ໂດຍ. ປະ ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ໄປແລ້ວເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ.